ປັນພະເປັນເຈົ້າພັດໄປເຮັດແນວນີ້ເນາະ ລະກິເລດບໍ່ໄດ້. ໂອ້ ຂ່າວນີ້ຖືວ່າສະເທືອນວົງການສົງອີກຄັ້ງ. ຢູ່ປະເທດໄທນີ້ແມ່ນມີເຫດທີ່ວ່າເຈົ້າອາວາດວັດທຳຮ້າຍຮ່າງກາຍພະລູກວັດ. ພາບທີ່ທ່ານຜູ້ຊົມເຫັນນີ້ແມ່ນເປັນພາບຈາກກ້ອງວົງຈອນປິດຂອງວັດນີ້ເນາະ ທີ່ວ່າເຜີຍເຫດການທີ່ວ່າທາງເຈົ້າອາວາດວັດໄດ້ມີການທຳຮ້າຍຮ່າງກາຍພະລູກວັດ ໂດຍການຖີບຕີເຕະຈົນວ່າພະລູກວັດບາດເຈັບສາຫັດ. ແລະ ບັດນີ້ທາງແມ່ຂອງພະທີ່ຖືກທຳຮ້າຍຮ່າງກາຍນີ້ ເພິ່ນໄດ້ເລົ່າວ່າ ຊ່ວງໜຶ່ງຢູ່ວັດເພິ່ນຫັ້ນມີການກິນດື່ມນ້ຳກະທ່ອມ ພີ່ນ້ອງເອີຍ. ມີການກິນດື່ມກະທ່ອມ ແລ້ວເພິ່ນໄດ້ຮັບຮູ້ ແລ້ວເພິ່ນກໍເລີຍວ່າຈະຂໍໃຫ້ລູກເພິ່ນນະຍ້າຍອອກຈາກອັນວັດໂຕນີ້ ທີ່ວ່າມີການກິນດື່ມກະທ່ອມ ເພາະວ່າເພິ່ນບໍ່ຢາກໃຫ້ຜິດສິນຜິດຫຍັງແຫຼະເນາະ ມາບວດເພິ່ນຊິມາກິນນ້ຳກະທ່ອມ ຄັນຢາກກິນກໍແມ່ນສິກອອກໄປຊະ ຄັນຢາກກິນກໍເນາະ. ແລ້ວບັດນີ້ຫຼັງຈາກທີ່ວ່າແມ່ໄດ້ຂໍໃຫ້ອັນພະລູກທີ່ວ່າບວດຢູ່ວັດນີ້ ໄດ້ຍ້າຍໄປວັດອື່ນ ເພິ່ນກໍຕົກລົງວ່າຈະຍ້າຍໄປວັດອື່ນບັດນີ້ເນາະ. ຫຼັງຈາກທີ່ວ່າຕົກລົງກັນຮຽບຮ້ອຍແລ້ວ ກໍຊິໄປຄອບເຈົ້າອາວາດແລ້ວບັດນີ້. ຍ່າງເຂົ້າໄປຕາມເຫັນໃນວິດີໂອ ຍ່າງໄປກຳລັງນົບວ່າເຈົ້າອາວາດຍ່າງມາກໍເຕະຕີຕີຕີທຳຮ້າຍຮ່າງກາຍ ຈົນວ່າເພິ່ນນັ້ນບາດເຈັບສາຫັດໃນໝ່ອງແຂ້ວ ແລ້ວກໍຈົນເລືອດແຕກເນາະ ຂ້າພະເຈົ້າເຫັນໃນຮູບນີ້ເນາະ. ແລະ ສຳຄັນຄືວ່າຂ່າວນີ້ມັນເກີດຕັ້ງແຕ່ເດືອນ 5 ແລ້ວ ແຕ່ວ່າທາງແມ່ເພິ່ນກໍປະໄປກ່ອນ ຍ້ອນວ່າພະເຈົ້າອາວາດທີ່ວ່າທຳຮ້າຍຮ່າງກາຍລູກເພິ່ນ ເປັນອັນຍາດຕິພີ່ນ້ອງກັນນີ້ແຫຼະ ແລ້ວກໍປະກ່ອນ ແລ້ວກໍທາງເຈົ້າອາວາດກໍວ່າ ຂໍວ່າ ບໍ່ຟ້າວເຮັດເດີ ຈົນມັນຊິເປັນຂ່າວດັງເນາະ ແລ້ວກໍຊິໃຫ້ທາງຄະນະສົງຈັດການເອງ. ສຸດທ້າຍກໍເລື່ອງກໍງຽບ ຫຼືວ່າມັນບໍ່ມີຫຍັງເກີດຂຶ້ນ. ສຸດທ້າຍແມ່ເພິ່ນກໍເລີຍວ່າຕັດສິນໃຈມາເວົ້າເລື່ອງນີ້ໃຫ້ສັງຄົມໄດ້ຮັບຮູ້ນຳກັນເນາະ. ຫຼັງຈາກທີ່ວ່າໄດ້ເຫັນເຫດການໃນວິດີໂອນີ້ ແມ່ນມີແຕ່ວ່າສຶກຢ່າງດຽວເນາະ ເປັນພະເປັນເຈົ້າບໍ່ໄດ້ແລ້ວ ຄັນນັ້ນຊິໄປສອນຄົນກໍຄືຊິບໍ່ໄດ້ແລ້ວເນາະ ຂະໜາດສອນຕົວເອງຍັງບໍ່ໄດ້ແລ້ວເນາະ.